ເວລານີ້ ຂໍໃຫ້ພວກເຮົາມາໃຊ້ເວລາພິຈາລະນາພະຄຳຂອງພະເຈົ້ານຳກັນພາຍໃຕ້ຫົວຂໍ້ ອາຫານທີ່ພະເຈົ້າຊົງປະທານ. ໂດຍຜ່ານພະຄຳໃນຫົວຂໍ້ນີ້ ຂໍໃຫ້ພວກເຮົາມາສຶກສາພະຄຳຂອງພະເຈົ້ານຳກັນ. ສະໄໝນີ້ ພະຍາດຕ່າງໆເກີດຂຶ້ນທ່າມກາງມະນຸດ ແລະ ມະນຸດກໍເປັນກັງວົນໃຈຫຼາຍກ່ຽວກັບສຸຂະພາບ. ຂ້າພະເຈົ້າໄດ້ເຫັນໃນບົດຄວາມໜຶ່ງວ່າ ໄດ້ມີການແຜ່ຂອງພະຍາດວິຕົກກັງວົນວ່າຕົນປ່ວຍ. ຜູ້ຄົນຈຶ່ງພະຍາຍາມຮັກສາສຸຂະພາບໂດຍຜ່ານອາຫານຕ່າງໆ. ພວກເຂົາໄດ້ໃຊ້ຄວາມພະຍາຍາມຫຼາຍດັ່ງເຊັ່ນນີ້. ສະນັ້ນ ຈຶ່ງໄດ້ມີຄຳວ່າ ສຸດຍອດອາຫານ. ໄດ້ມີຄຳສັບທາງວິຊາການປາກົດຂຶ້ນມາວ່າ ສຸດຍອດອາຫານ. ຂ້າພະເຈົ້າໄດ້ຍິນເລື່ອງດັ່ງກ່າວໃນມື້ວານນີ້. ເບິ່ງຄືວ່ານັ້ນເປັນເລື່ອງທົ່ວໄປທີ່ຢູ່ອ້ອມຕົວເຮົາ. ຂ້າພະເຈົ້າບໍ່ເຄີຍຮູ້ວ່າມີເລື່ອງເຊັ່ນນີ້ຢູ່ໃນສັງຄົມເກົາຫຼີ. ສຳລັບອາຫານປະເພດທີ່ເປັນເມັດ, ຂ້າພະເຈົ້າຮູ້ພຽງແຕ່ເຂົ້າ, ເຂົ້າບາເລ ແລະ ໝາກເດືອຍເທົ່ານັ້ນ. ແຕ່ວ່າໄດ້ມີທັນຍະພືດທີ່ຊື່ບໍ່ຄຸ້ນເຄີຍເລີຍ, ດັ່ງເຊັ່ນ ອາມາຣັນ ແລະ ນອກຈາກນັ້ນຍັງມີຄີນົວຢູ່ໃນເລື່ອງດັ່ງກ່າວນີ້ອີກ. ທຸກຄົນເອີ້ນອາຫານປະເພດນີ້ວ່າ ອາຫານທີ່ພະເຈົ້າຊົງປະທານໃຫ້. ແຕ່ວ່າໃນພະຄຳພີ, ພະເຈົ້າຊົງເປັນພະເຈົ້າພະຜູ້ສ້າງ. ພະເຈົ້າໄດ້ຊົງປະທານອາຫານທີ່ແທ້ຈິງໃຫ້ແກ່ມະນຸດ. ຂະນະດຳລົງຊີວິດໃນຖິ່ນແຫ່ງແລ້ງກັນດານ 40 ປີ, ພະເຈົ້າຊົງປະທານອາຫານຫຍັງ? ພະເຈົ້າຊົງປະທານອາຫານທີ່ເອີ້ນວ່າມານາ. ເມື່ອເວົ້າເຖິງມານາ ກໍເຮັດໃຫ້ພວກເຮົານຶກເຖິງສຸດຍອດອາຫານໃນມື້ນີ້. ມະນຸດໃນໂລກນີ້ເຊື່ອວ່າສຸດຍອດອາຫານແມ່ນອາຫານທີ່ພະເຈົ້າຊົງປະທານໃຫ້ ດ້ວຍຜົນທີ່ສາມາດຍືດຊີວິດອອກໄປໄດ້ເລັກນ້ອຍ. ພວກເຂົາໄດ້ລົງທຶນຫຼາຍເພື່ອອາຫານນັ້ນ ແລະ ໄດ້ກິນເພື່ອສຸຂະພາບທີ່ດີ, ເຖິງຈະບໍ່ແຊບປານໃດກໍຕາມ. ດັ່ງນັ້ນ, ໃນມື້ນີ້ ຂໍໃຫ້ພວກເຮົາມາປຽບທຽບເບິ່ງນຳກັນ ລະຫວ່າງສຸດຍອດອາຫານທີ່ເອີ້ນກັນວ່າ ອາຫານທີ່ພະເຈົ້າຊົງປະທານ ເຊິ່ງຢູ່ໃນໂລກນີ້ ກັບອາຫານແຫ່ງຊີວິດທີ່ແທ້ຈິງ ທີ່ພະເຈົ້າຂອງພວກເຮົາໄດ້ຊົງປະທານໃຫ້ແກ່ພວກເຮົາ. ໃນແຜ່ນດິນໂລກນີ້, ພວກເຮົາໄດ້ກິນອາຫານ ເຊິ່ງພະເຈົ້າຜູ້ຊົງສັກສິດ ແລະ ຜູ້ຊົງບໍລິສຸດ ໄດ້ຊົງປະທານໃຫ້ແກ່ພວກເຮົາ, ເຊິ່ງພວກເຮົາໄດ້ກິນໃນປີແລ້ວປີອີກ. ໃນທຸກໆປີ, ພະເຈົ້າຊົງຮັບປະກັນພະສັນຍາແຫ່ງຊີວິດນິລັນ ແລະ ໃຫ້ພວກເຮົາຢືນຢັນເຖິງພະສັນຍານັ້ນ. ພວກເຮົາແມ່ນບັນດາລູກແຫ່ງຊີໂອນທີ່ໄດ້ຮັບອວຍພະພອນດັ່ງເຊັ່ນນີ້. ດັ່ງນັ້ນ, ພວກເຮົາຄວນພາກພູມໃຈ. ອາຫານທີ່ພະເຈົ້າຊົງປະທານ. ກ່ຽວກັບເລື່ອງນີ້, ຂໍໃຫ້ພວກເຮົາເບິ່ງໃນພະຄຳພີນຳກັນ. 3500 ປີກ່ອນ, ໂມເຊໄດ້ນຳພາປະຊາຊົນອິດສະຣາເອນອອກມາຈາກເອຢິບ ແລະ ໄດ້ດຳເນີນຊີວິດໃນຖິ່ນແຫ່ງແລ້ງກັນດານເປັນເວລາ 40 ປີ ໃນທາງໄປສູ່ການາອານ. ແຕ່ວ່າເວລາຜ່ານໄປໜຶ່ງເດືອນ ຫຼັງຈາກທີ່ພວກເຂົາໄດ້ອອກມາຈາກເອຢິບ, ອາຫານທີ່ພວກເຂົາໄດ້ນຳເອົາມາໄດ້ເລີ່ມໝົດລົງ. ປະຊາຊົນອິດສະຣາເອນສັ່ນເຊັນໃນຄວາມຢ້ານກົວ. ຖ້າບໍ່ມີອາຫານ, ພວກເຂົາຈະສາມາດຂ້າມຜ່ານທະເລຊາຍທີ່ອັນຕະລາຍນີ້ ແລະ ໄປຮອດດິນແດນການາອານໄດ້ແນວໃດ? ເມື່ອມະນຸດໄດ້ເກີດມີຄວາມຢ້ານກົວແລ້ວ, ພວກເຂົາກໍຈະເລືອກເອົາຈຸດໜຶ່ງ ແລະ ຈົ່ມກ່ຽວກັບສິ່ງນັ້ນ. ນີ້ແມ່ນນິໄສທີ່ຢູ່ພາຍໃນຂອງມະນຸດ. ຖ້າເຊື່ອໃນຄຳໝັ້ນສັນຍາຂອງພະເຈົ້າ, ພວກເຂົາກໍຈະບໍ່ຢ້ານຫຍັງເລີຍ. ແຕ່ບໍ່ເຊື່ອໃນຄຳສັນຍາ ແລະ ເບິ່ງພຽງແຕ່ຄວາມຈິງ, ພວກເຂົາຈຶ່ງຢ້ານ. ອາຫານທີ່ໄດ້ນຳມານັ້ນກໍຂ້ອນກົ້ນແລ້ວ. ເມື່ອພວກເຂົາເບິ່ງໄປຮອບໆ, ກໍບໍ່ມີຄົນ ຫຼື ບໍ່ມີບ່ອນໃດເລີຍທີ່ພວກເຂົາຈະສາມາດຂໍຢືມອາຫານມາໄດ້. ມີພຽງແຕ່ຖິ່ນແຫ່ງແລ້ງກັນດານທີ່ຮົກຮ້າງ ໄດ້ແຜ່ກວ້າງອອກໄປອ້ອມຮອບພວກເຂົາເທົ່ານັ້ນ. ຢູ່ໃນທີ່ນີ້, ພວກເຂົາໄດ້ຈົ່ມຮ້າຍຕໍ່ສູ້ພະເຈົ້າ ແລະ ພວກເຂົາໄດ້ຈົ່ມຮ້າຍຕໍ່ບັນດາຜູ້ນຳທີ່ພະເຈົ້າໄດ້ຊົງແຕ່ງຕັ້ງ. ໄດ້ເກີດບັນຫາດັ່ງເຊັ່ນນີ້ຂຶ້ນ. ແມ່ນຜູ້ໃດບໍຈະສາມາດໃຫ້ເຂົ້າຈີ່ແກ່ພວກເຮົາ ແລະ ເຮັດໃຫ້ພວກເຮົາມີຊີວິດຢູ່ໄດ້? ໃຫ້ພວກເຮົາກັບຄືນໄປເອຢິບດີກວ່າ. ເຖິງແມ່ນວ່າພວກເຮົາໄດ້ຖືກກົດຂີ່ຂົ່ມເຫງ, ແຕ່ໃຊ້ຊີວິດດັ່ງທາດກໍດີກວ່ານີ້, ບໍ່ແມ່ນບໍ? ເມື່ອດຳເນີນຊີວິດດັ່ງທາດນັ້ນ, ພວກເຂົາໄດ້ເວົ້າຫຍັງ? ທຸກໆມື້ໄດ້ຮ້ອງໄຫ້ຢ່າງຂົມຂື່ນຂໍໃຫ້ພະເຈົ້າຊ່ວຍ. ກະລຸນາຊ່ວຍພວກເຮົາໃຫ້ພົ້ນຈາກຄວາມທໍລະມານນີ້ເຖີດ. ພວກເຂົາອ້ອນວອນຢ່າງຕໍ່ເນື່ອງເປັນເວລາ 400 ປີ. ໃນທີ່ສຸດ, ພະເຈົ້າຊົງໄດ້ຍິນ ແລະ ກໍຊົງເຮັດໃຫ້ຄວາມປາດຖະໜາຂອງພວກເຂົາເປັນຈິງ. ແຕ່ວ່າຍັງບໍ່ທັນຮອດໜຶ່ງເດືອນດ້ວຍຊ້ຳ, ຫຼັງຈາກທີ່ຖືກຊ່ວຍໃຫ້ພົ້ນຈາກການເປັນທາດ, ພວກເຂົາກໍໄດ້ຈົ່ມ. ທີ່ຈິງແລ້ວ, ຄວາມເຊື່ອຂອງມະນຸດຂອງພວກເຮົານັ້ນອ່ອນແອ ແລະ ບອບບາງຫຼາຍແທ້ໆ. ຜູ້ທີ່ຫວັ່ນໄຫວງ່າຍໄປຕາມສິ່ງແວດລ້ອມອ້ອມຂ້າງ, ຍ້ອນວ່າມີຄວາມເຊື່ອດັ່ງເຊັ່ນນີ້. ສະນັ້ນ, ຊີວິດໃນຖິ່ນແຫ່ງແລ້ງກັນດານຂອງພວກເຂົາຈຶ່ງພິນາດໄປໃນທ້າຍທີ່ສຸດ, ແມ່ນຫຼືບໍ່? ເພື່ອປ້ອງກັນ ບໍ່ໃຫ້ພວກເຂົາຈົ່ມຮ້າຍ. ຕັ້ງແຕ່ມື້ນັ້ນ, ພະເຈົ້າໄດ້ຊົງປະທານຫຍັງຈາກທ້ອງຟ້າ? ພະເຈົ້າໄດ້ຊົງປະທານອາຫານໃຫ້ແກ່ພວກເຂົາຢ່າງເຕັມລົ້ນ ຕາມຄວາມຕ້ອງການຂອງພວກເຂົາ. ພວກເຂົາມີຈຳນວນຫຼາຍປານໃດ? ຜູ້ຊາຍອາຍຸຫຼາຍກວ່າ 20 ປີ ແມ່ນມີຈຳນວນປະມານ 600,000 ຄົນ. ໃນສະໄໝພັນທະສັນຍາເດີມ, ຜູ້ຊາຍສ່ວນຫຼາຍແມ່ນໄດ້ແຕ່ງງານຕອນຊ່ວງອາຍຸປະມານ 20 ປີ. ພວກເຂົາໄດ້ມີເມຍແລ້ວ. ສະນັ້ນ, ຖ້າຫາກວ່າພວກເຂົາມີຄອບຄົວແລ້ວ, ກໍຕ້ອງມີລູກເຊັ່ນກັນ, ແມ່ນຫຼືບໍ່? ສົມມຸດວ່າໃນແຕ່ລະຄອບຄົວມີລູກປະມານຫ້າຄົນ, ຄູນ 600,000 ກັບຫ້າ. ເມຍໜຶ່ງຄົນ ແລະ ມີລູກອີກຫ້າຄົນ, ພວກເຮົາຕ້ອງຄູນດ້ວຍຫົກ. ທັງໝົດມີຈັກຄົນ? 3,600,000 ຄົນໄດ້ເຄື່ອນຍ້າຍໄປເປັນຂະບວນດັ່ງກັບຝູງສັດ. ຊ່າງເປັນພາບທີ່ງົດງາມແທ້ໆ. ປະລິມານອາຫານທີ່ພວກເຂົາໄດ້ກິນໃນແຕ່ລະມື້ກໍຕ້ອງມີເປັນຈຳນວນຫຼວງຫຼາຍ. ພວກເຂົາໄດ້ນຳອາຫານຫຼວງຫຼາຍເຊັ່ນນັ້ນມາແຕ່ໃສເປັນເວລາ 40 ປີ? ເມື່ອພວກເຂົາໄດ້ອອກມາຈາກເອຢິບ, ພວກເຂົາໄດ້ກະກຽມອາຫານກຸ້ມສຳລັບແຕ່ໜຶ່ງເດືອນ ແລະ ໄດ້ອອກເດີນທາງມຸ່ງໜ້າສູ່ດິນແດນການາອານ. ພາຍໃນໜຶ່ງເດືອນອາຫານໄດ້ໝົດແລ້ວ. ພວກເຂົາທັງໝົດໄດ້ເລີ່ມຈົ່ມຮ້າຍ ແລະ ເລີ່ມຕໍ່ວ່າ ພວກເຂົາໄດ້ຫິວ. ຫຼັງຈາກນັ້ນ, ພະເຈົ້າໄດ້ຊົງເປີດປະຕູສະຫວັນ ແລະ ໄດ້ຊົງຖອກເທອາຫານມານາທີ່ຖືກຮັກສາໄວ້ໃນສະຫວັນລົງມາເໝືອນດັ່ງຝົນຕົກ. ນີ້ແມ່ນອາຫານທີ່ພະເຈົ້າຊົງປະທານໃຫ້ພວກເຂົາ. ມີຂຽນວ່າ ອາຫານທີ່ພະເຈົ້າຊົງປະທານ. ເຖິງແມ່ນວ່າປະຊາຊົນອິດສະຣາເອນໄດ້ກິນອາຫານໃນຖິ່ນແຫ້ງແລ້ງກັນດານເປັນເວລາ 40 ປີ, ໄດ້ມີຫຍັງເກີດຂຶ້ນກັບປະຊາຊົນອິດສະຣາເອນ? ພວກເຂົາທັງໝົດໄດ້ຕາຍໄປໂດຍຜ່ານມານາທີ່ເປັນດັ່ງເງົານັ້ນ. ພະເຈົ້າໄດ້ຊົງປຸກພວກເຮົາໃຫ້ເຂົ້າໃຈເຖິງຄວາມຈິງຂອງມານາໃນສະໄໝພັນທະສັນຍາໃໝ່, ຊົງໃຫ້ຮູ້ຈັກແກ່ຜູ້ທີ່ຮັກພະອົງ. ເຊັ່ນດຽວກັນ, ພະເຈົ້າໄດ້ຊົງເຮັດໃຫ້ພວກເຮົາຮູ້ຈັກເຖິງຄວາມຈິງທີ່ສາມາດນຳພາພວກເຮົາໃຫ້ກິນມານາແຫ່ງຈິດວິນຍານທີ່ໄດ້ຖືກເຊື່ອງຊ້ອນໄວ້ໄດ້. ກ່ອນອື່ນ, ຂໍໃຫ້ເຮົາຄົ້ນຫາອາຫານທີ່ພະເຈົ້າຊົງມອບໃຫ້ຊາວອິດສະຣາເອນໃນຖິ່ນແຫ້ງແລ້ງກັນດານນຳກັນ. ຂໍໃຫ້ເບິ່ງນຳກັນໃນອົບພະຍົບບົດທີ 16 ຂໍ້ທີ 26. ພວກເຈົ້າຈະຕ້ອງເກັບເອົາອາຫານນີ້ໃນຫົກມື້, ແຕ່ໃນມື້ພະແມ່ນມື້ພັກຜ່ອນ ແລະ ຈະບໍ່ມີອາຫານໃດໆເລີຍ. ໃນມື້ພະໄດ້ມີຊາວອິດສະຣາເອນບາງຄົນອອກໄປຫາເກັບເອົາອາຫານ, ແຕ່ພວກເຂົາບໍ່ເຫັນມີອາຫານເລີຍ. ແລະ ພະຜູ້ເປັນເຈົ້າກໍບອກໂມເຊວ່າ, ປະຊາຊົນເຫຼົ່ານີ້ຈະຂັດຂືນຄຳສັ່ງຂອງເຮົາໄປອີກເຫິງນານປານໃດ? ຈົ່ງຈົດຈຳໄວ້ວ່າ ເຮົາຄືພະຜູ້ເປັນເຈົ້າ ໃຫ້ມື້ຢຸດພັກຜ່ອນນີ້ແກ່ພວກເຈົ້າ. ດ້ວຍເຫດນີ້ແຫຼະ, ໃນມື້ທີຫົກ ເຮົາຈຶ່ງໃຫ້ອາຫານແກ່ພວກເຈົ້າພໍກິນສຳລັບກຸ້ມສອງມື້. ແຕ່ໃນມື້ພະ ທຸກຄົນຈະຕ້ອງຢູ່ກັບທີ່ ແລະ ຢ່າໃຫ້ຜູ້ໃດອອກຈາກເຮືອນຂອງຕົນ. ສະນັ້ນ, ປະຊາຊົນອິດສະຣາເອນຈຶ່ງພາກັນຢຸດພັກໃນມື້ພະ. ປະຊາຊົນອິດສະຣາເອນຕ່າງກໍເອີ້ນອາຫານນີ້ວ່າຫຍັງ? ເອີ້ນວ່າມານາ. ອາຫານນີ້ເປັນເມັດຂາວເໝືອນໃນຜັກຊີ ແລະ ມີລົດຊາດເໝືອນຂະໜົມແຜ່ນປະສົມນ້ຳເຜິ້ງ. ໂມເຊກ່າວວ່າ, ພະຜູ້ເປັນເຈົ້າສັ່ງພວກເຮົາຮັກສາມານາບາງສ່ວນໄວ້ໃຫ້ເຊື້ອສາຍຂອງເຮົາເບິ່ງ, ເພື່ອພວກເຂົາຈະໄດ້ເຫັນອາຫານທີ່ພະອົງໄດ້ໃຫ້ພວກເຮົາກິນຢູ່ໃນຖິ່ນແຫ້ງແລ້ງກັນດານ, ຄາວເມື່ອພະອົງໄດ້ນຳພາພວກເຮົາອອກມາຈາກເອຢິບ. ດັ່ງນັ້ນໂມເຊຈຶ່ງບອກອາໂຣນວ່າ, ຈົ່ງເອົາໄຫໜ່ວຍໜຶ່ງມາຜອງມານາຈັກ 2 ລິດໃສ່ໄຫໄວ້ ແລະ ເອົາໄຫນັ້ນໄປວາງໄວ້ຢູ່ຊ້ອງໜ້າພະຜູ້ເປັນເຈົ້າ ເພື່ອເອົາໄວ້ໃຫ້ເຊື້ອສາຍຂອງພວກເຮົາເບິ່ງ. ເພື່ອກະທຳຕາມທີ່ພະຜູ້ເປັນເຈົ້າສັ່ງໄວ້ກັບໂມເຊ, ອາໂຣນຈຶ່ງເອົາໄຫມານາມາວາງໄວ້ຢູ່ຕໍ່ໜ້າຮີບຄ້ຳໝັ້ນສັນຍາ ເພື່ອເກັບຮັກສາໄວ້. ຊາວອິດສະຣາເອນໄດ້ກິນມານາເປັນອາຫານເວລາ 40 ປີ, ຈົນພວກເຂົາໄດ້ເດີນທາງໄປຮອດດິນແດນການາອານ ບ່ອນທີ່ຕັ້ງຫຼັກແຫຼ່ງຢູ່. ເວົ້າອີກຢ່າງໜຶ່ງວ່າ, ໃນຂະນະທີ່ກຳລັງກິນອາຫານທີ່ພະເຈົ້າໄດ້ຊົງປະທານໃຫ້ແກ່ພວກເຂົານັ້ນ, ພວກເຂົາໄດ້ຍ່າງໃນຖິ່ນແຫ້ງແລ້ງກັນດານເປັນເວລາ 40 ປີ. ເຫດສະນັ້ນ, ມານາແມ່ນອາຫານທີ່ພະເຈົ້າຊົງປະທານໃຫ້ຈາກສະຫວັນ. ເຫດສະນັ້ນ, ແມ່ນສິ່ງໃດທີ່ພະເຈົ້າຊົງຕ້ອງການຢາກໃຫ້ພວກເຮົາຮູ້ຈັກໂດຍຜ່ານມານາ ແລະ ໂດຍຜ່ານປະຫວັດສາດແຫ່ງການດຳເນີນຊີວິດໃນຖິ່ນແຫ້ງແລ້ງກັນດານຂອງພວກເຂົາ? ໃນພະຄຳພີມີກ່າວໄວ້ວ່າ, ຖ້ອຍຄຳທັງໝົດແມ່ນມີຄູ່ກັນ, ແມ່ນຫຼືບໍ່? ເຫດສະນັ້ນ, ພະເຢຊູໄດ້ອະທິບາຍຄວາມໝາຍກ່ຽວກັບມານາໄວ້ແລ້ວ ໃນພະຄຳໂຢຮັນບົດທີ 6. ຂໍໃຫ້ພວກເຮົາມາຄົ້ນຫາເບິ່ງນຳກັນໃນໂຢຮັນບົດທີ 6 ຂໍ້ທີ 41. ປະຊາຊົນໄດ້ເລີ່ມຈົ່ມໃຫ້ພະເຢຊູ ຍ້ອນພະອົງໄດ້ກ່າວວ່າ, ເຮົາເປັນເຂົ້າຈີ່ທີ່ລົງມາຈາກສະຫວັນ. ພະເຢຊູໄດ້ຊົງເອີ້ນພະອົງເອງວ່າແນວໃດ? ໄດ້ຊົງກ່າວວ່າ, ເຮົາເປັນເຂົ້າຈີ່ທີ່ລົງມາຈາກສະຫວັນ. ພະເຢຊູໄດ້ຊົງອະທິບາຍວ່າ ພະອົງເອງຊົງເປັນມານາທີ່ພະເຈົ້າໄດ້ຊົງເຮັດໃຫ້ຕົກລົງມາຈາກສະຫວັນເປັນເວລາ 40 ປີໃນຖິ່ນແຫ້ງແລ້ງກັນດານ. ດັ່ງນັ້ນພວກເຂົາຈຶ່ງເວົ້າວ່າ ຜູ້ນີ້ແມ່ນລູກຊາຍຂອງໂຢເຊັບບໍ່ແມ່ນບໍ? ພວກເຮົາຮູ້ຈັກພໍ່ແມ່ຂອງລາວດີ, ບັດນີ້ເປັນຫຍັງລາວຈຶ່ງວ່າລາວລົງມາຈາກສະຫວັນ? ພະເຢຊູຕອບວ່າ, ພວກທ່ານຢ່າພາກັນຈົ່ມເທາະ. ບໍ່ມີຜູ້ໃດດອກມາຫາເຮົາໄດ້, ນອກຈາກວ່າພະບິດາຜູ້ທີ່ໄດ້ໃຊ້ເຮົາມາ ຊັກນຳຜູ້ນັ້ນມາຫາເຮົາ, ແລະ ເຮົາຈະໃຫ້ລາວເປັນຄືນມາສູ່ຊີວິດໃນມື້ສຸດທ້າຍ, ໄດ້ກ່າວໄວ້ດັ່ງເຊັ່ນນີ້. ແລະ ຂໍໃຫ້ພວກເຮົາເບິ່ງພະຄຳນຳກັນໃນຂໍ້ທີ 48. ເຮົາເປັນເຂົ້າຈີ່ທີ່ລົງມາຈາກໃສ? ເປັນເຂົ້າຈີ່ທີ່ລົງມາຈາກສະຫວັນ. ດັ່ງເຊັ່ນນີ້, ພະເຢຊູໄດ້ຊົງສັ່ງສອນພວກເຮົາວ່າ ພະອົງຊົງເປັນຄວາມຈິງຂອງມານາ. ເຮົາເປັນເຂົ້າຈີ່ແຫ່ງຊີວິດ. ໃນທີ່ນີ້, ພະອົງໄດ້ຊົງປຽບທຽບພະອົງເອງກັບມານາ. ປູ່ຍ່າຕາຍາຍຂອງພວກທ່ານໄດ້ກິນມານາໃນຖິ່ນແຫ້ງແລ້ງກັນດານ, ແຕ່ພວກເຂົາໄດ້ເປັນແນວໃດ? ພວກເຂົາໄດ້ຕາຍໄປ. ແຕ່ເຂົ້າຈີ່ທີ່ລົງມາຈາກສະຫວັນນັ້ນ ເປັນດັ່ງຊະນິດທີ່ວ່າ ຜູ້ໃດກໍຕາມທີ່ກິນແລ້ວ, ກິນແລ້ວຈະເປັນແນວໃດ? ອາຫານທີ່ພະເຈົ້າຊົງປະທານ ມີຢູ່ໃນທັງພັນທະສັນຍາເດີມ ແລະ ພັນທະສັນຍາໃໝ່. ຜູ້ທີ່ໄດ້ກິນມານາໃນຖິ່ນແຫ້ງແລ້ງກັນດານທັງໝົດໄດ້ຕາຍໄປ. ແຕ່ພະເຢຊູຊົງກ່າວວ່າ, ເຮົາເປັນເຂົ້າຈີ່ແຫ່ງຊີວິດທີ່ໄດ້ລົງມາຈາກສະຫວັນ. ຜູ້ໃດກໍຕາມທີ່ກິນເຂົ້າຈີ່ນີ້ແລ້ວຈະບໍ່ຕາຍ. ພະອົງໄດ້ຊົງສັ່ງສອນພວກເຮົາວ່າ ພະອົງຊົງເປັນເຂົ້າຈີ່ອັນແທ້ຈິງທີ່ພະເຈົ້າຊົງປະທານໃຫ້ແກ່ມະນຸດຊາດ. ເບິ່ງໃນຂໍ້ທີ 50. ແຕ່ເຂົ້າຈີ່ທີ່ລົງມາຈາກສະຫວັນນັ້ນເປັນດັ່ງຊະນິດທີ່ວ່າ ຜູ້ໃດກໍຕາມທີ່ກິນແລ້ວຈະບໍ່ຕາຍ. ເຮົາເປັນເຂົ້າຈີ່ແຫ່ງຊີວິດທີ່ໄດ້ລົງມາຈາກສະຫວັນ. ຖ້າຜູ້ໃດຜູ້ໜຶ່ງກິນເຂົ້າຈີ່ນີ້, ລາວຈະເປັນແນວໃດ? ມີຊີວິດອັນຕະຫຼອດໄປເປັນນິດ. ເຂົ້າຈີ່ທີ່ເຮົາຈະໃຫ້ນັ້ນແມ່ນຫຍັງ? ແມ່ນເນື້ອກາຍຂອງເຮົາເອງ, ເຊິ່ງເຮົາໃຫ້ເພື່ອວ່າໂລກຈະໄດ້ມີຊີວິດຢູ່. ໃນສະໄໝປັດຈຸບັນນີ້, ຖ້າມະນຸດທຸກຄົນທັງໝົດໃນໂລກນີ້ຕ້ອງການຢາກກິນອາຫານທີ່ພະເຈົ້າຊົງປະທານໃຫ້, ພວກເຂົາຕ້ອງກິນເຂົ້າຈີ່ນີ້. ຖ້າພວກເຂົາກິນເຂົ້າຈີ່ທີ່ພະເຈົ້າຊົງປະທານລົງມາຈາກສະຫວັນແລ້ວ, ພວກເຂົາຈະສາມາດມີຊີວິດຢູ່ດົນປານໃດ? ພວກເຂົາຈະມີຊີວິດຢູ່ຕະຫຼອດໄປເປັນນິດ. ຂໍ້ທີ 52. ຖ້ອຍຄຳຂອງພະເຢຊູເຮັດໃຫ້ຊາວຢິວຜິດຖຽງກັນ. ພວກເຂົາຖາມວ່າ, ຄົນນີ້ຈະເອົາເນື້ອກາຍຂອງຕົນໃຫ້ພວກເຮົາກິນໄດ້ຢ່າງໃດ? ພະເຢຊູໄດ້ກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ, ພວກທ່ານກໍຈະບໍ່ມີຫຍັງ, ບໍ່ມີຊີວິດໃນພວກທ່ານເອງ. ພະອົງຊົງເປັນເຂົ້າຈີ່ອັນແທ້ຈິງທີ່ພະເຈົ້າຊົງປະທານ. ພະເຢຊູໄດ້ຊົງປະທານພະຄຳດັ່ງເຊັ່ນນີ້ ແລະ ຊົງກ່າວຕື່ມອີກວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາ, ພວກທ່ານກໍຈະບໍ່ມີຊີວິດໃນພວກທ່ານເອງ. ນີ້ແມ່ນຄຳສັ່ງສອນທີ່ເລິກເຊິ່ງຫຼາຍທີ່ສຸດ. ຂໍ້ທີ 54. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາ ກໍມີຫຍັງ? ກໍມີຊີວິດອັນຕະຫຼອດໄປເປັນນິດ ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ດ້ວຍວ່າເນື້ອກາຍຂອງເຮົາເປັນອາຫານອັນແທ້ ແລະ ເລືອດຂອງເຮົາກໍເປັນເຄື່ອງດື່ມອັນແທ້. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາ ກໍມີຊີວິດຢູ່ໃນເຮົາ ແລະ ເຮົາກໍມີຊີວິດຢູ່ໃນຜູ້ນັ້ນ. ພະບິດາຜູ້ຊົງຊີວິດຢູ່ໄດ້ໃຊ້ເຮົາມາສັນໃດ ແລະ ຍ້ອນພະອົງ ເຮົາກໍມີຊີວິດຢູ່ສັນນັ້ນ. ໃນທຳນອງດຽວກັນນີ້, ຜູ້ທີ່ກິນເຮົາກໍມີຊີວິດຢູ່ຍ້ອນເຮົາ. ນີ້ແຫຼະເປັນເຂົ້າຈີ່ທີ່ໄດ້ລົງມາຈາກສະຫວັນ, ບໍ່ຄືກັບເຂົ້າຈີ່ທີ່ປູ່ຍ່າຕາຍາຍຂອງພວກທ່ານໄດ້ກິນ, ແຕ່ພາຍລຸນມາໄດ້ຕາຍໄປ. ມານາທີ່ປູ່ຍ່າຕາຍາຍຂອງພວກທ່ານໄດ້ກິນ ແມ່ນອາຫານທີ່ພະເຈົ້າຊົງປະທານ. ແລະ ເຊັ່ນກັນ, ເຮົາເອງກໍເປັນອາຫານທີ່ພະເຈົ້າຊົງປະທານທີ່ລົງມາຈາກສະຫວັນ. ແຕ່ວ່າຜູ້ທີ່ກິນເຂົ້າຈີ່ນີ້ຈະເປັນແນວໃດ? ຈະມີຊີວິດອັນຕະຫຼອດໄປເປັນນິດ. ພະເຢຊູໄດ້ຊົງສັ່ງສອນພວກເຮົາດັ່ງເຊັ່ນນີ້. ໃນສະໄໝພັນທະສັນຍາເດີມ ໄດ້ຊົງເຮັດໃຫ້ມານາຕົກລົງມາຈາກສະຫວັນ. ມານາໄດ້ຖືກມອບໃຫ້ເພື່ອຊີວິດຂອງປະຊາຊົນອິດສະຣາເອນເປັນເວລາ 40 ປີ. ດັ່ງນັ້ນ, ພວກເຂົາຈຶ່ງສາມາດກິນ ແລະ ມີຊີວິດຢູ່ຝ່າຍຮ່າງກາຍໃນຖິ່ນແຫ້ງແລ້ງກັນດານ. ໃນສະໄໝພັນທະສັນຍາໃໝ່, ພະເຢຊູໄດ້ຊົງກ່າວວ່າ ພະອົງຊົງເປັນເຂົ້າຈີ່ແຫ່ງຊີວິດທີ່ໄດ້ລົງມາຈາກສະຫວັນ. ຖ້າປຽບທຽບມານາທີ່ເປັນດັ່ງເງົາກັບມານາແຫ່ງຄວາມຈິງ, ພະເຢຊູໄດ້ຊົງກ່າວວ່າ ໃນສະໄໝພັນທະສັນຍາເດີມ, ຜູ້ທີ່ໄດ້ກິນມານາທີ່ຕົກລົງມາຈາກສະຫວັນແລ້ວໄດ້ຕາຍໄປ, ແຕ່ຜູ້ທີ່ກິນເຮົາຈະບໍ່ຕາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ເຫດສະນັ້ນ, ໃນມື້ນີ້, ຂໍໃຫ້ພວກເຮົາມາເບິ່ງໃນພະຄຳພະນິມິດ ແລະ ສຶກສາເພີ່ມຕື່ມອີກກ່ຽວກັບມານາ, ເນື້ອກາຍຂອງພະເຢຊູ ແລະ ເລືອດຂອງພະອົງ, ສິ່ງທີ່ຖືກມອບໃຫ້ຈາກສະຫວັນ. ສິ່ງນີ້ແມ່ນຫຍັງ? ອາຫານ. ນີ້ແມ່ນອາຫານແຫ່ງສະຫວັນ. ເວົ້າອີກຢ່າງໜຶ່ງວ່າ, ອາຫານທີ່ພະເຈົ້າຊົງປະທານໃຫ້, ແມ່ນຫຼືບໍ່? ພະເຢຊູຊົງກ່າວວ່າ, ເຮົາເປັນເຂົ້າຈີ່ທີ່ລົງມາຈາກສະຫວັນ. ເຮົາເປັນຄວາມໝາຍອັນແທ້ຈິງຂອງມານາ, ໄດ້ຊົງກ່າວເຊັ່ນນີ້. ແລະ ຊົງກ່າວຕື່ມອີກວ່າ, ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາ ກໍມີຊີວິດອັນຕະຫຼອດໄປເປັນນິດ. ເພື່ອໃຫ້ເຂົ້າໃຈເຖິງຄວາມຈິງຂອງການກິນເນື້ອກາຍ ແລະ ດື່ມເລືອດຂອງພະເຢຊູ, ພວກເຮົາຕ້ອງເບິ່ງໃນເທດສະການປັດສະຄາທີ່ໄດ້ປາກົດໃນພະຄຳມັດທາຍບົດທີ 26. ເບິ່ງໃນມັດທາຍບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ, ໄດ້ກ່າວໄວ້ດັ່ງເຊັ່ນນີ້. ເທດສະການປັດສະຄາ ນີ້ແມ່ນເທດສະການອັນບໍລິສຸດໃນການກິນອາຫານທີ່ພະເຈົ້າຊົງປະທານ. ຂໍໃຫ້ພວກເຮົາມາເບິ່ງພາບເຫດການວ່າພະເຢຊູ ແລະ ບັນດາສາວົກໄດ້ກິນແນວໃດເມື່ອ 2000 ປີກ່ອນ. ເບິ່ງນຳກັນໃນພະຄຳຂໍ້ທີ 26. ໃນຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ເຂົ້າຈີ່ນີ້ແມ່ນຫຍັງ? ນີ້ແມ່ນພາບເຫດການທີ່ກຳລັງປະຕິບັດຕາມເທດສະການປັດສະຄາ. ພະອົງໄດ້ຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລະ ພະອົງກໍຈັບເອົາຈອກຂຶ້ນມາຂອບພະຄຸນພະເຈົ້າ. ໃນຈອກດັ່ງກ່າວໄດ້ບັນຈຸເຫຼົ້າອະງຸ່ນແຫ່ງປັດສະຄາ, ແມ່ນຫຼືບໍ່? ພະອົງໄດ້ຊົງຈັບເອົາຈອກເຫຼົ້າອະງຸ່ນແຫ່ງປັດສະຄາຂຶ້ນມາ ແລະ ຂອບພະຄຸນພະເຈົ້າ, ຂອບພະຄຸນພະເຈົ້າ ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ, ນີ້ແຫຼະ ເຫຼົ້າອະງຸ່ນປັດສະຄາແມ່ນເລືອດຂອງເຮົາເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ ເພື່ອກັນບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ນີ້ແມ່ນອາຫານທີ່ຊົງຄຸນຄ່າທີ່ສຸດທີ່ພະເຈົ້າຊົງປະທານໃຫ້ແກ່ມະນຸດ. ນີ້ກໍຄືສຸດຍອດອາຫານຂອງອາຫານ, ສຸດຍອດເຄື່ອງດື່ມໃນເຄື່ອງດື່ມ. ອາຫານຝ່າຍຈິດວິນຍານ ແລະ ເຄື່ອງດື່ມຝ່າຍຈິດວິນຍານສາມາດພັນລະນາໄດ້ດັ່ງເຊັ່ນນີ້ແມ່ນບໍ່? ພະເຢຊູໄດ້ຊົງບອກຄວາມໝາຍຂອງເຂົ້າຈີ່ ແລະ ເຫຼົ້າອະງຸ່ນແຫ່ງເທດສະການປັດສະຄາ ໂດຍຊົງກ່າວວ່າ, ເຂົ້າຈີ່ແຫ່ງປັດສະຄາແມ່ນເນື້ອກາຍຂອງເຮົາ, ຄືໄດ້ໃຫ້ເນື້ອກາຍຂອງພະເຢຊູ, ແລະ ເຫຼົ້າອະງຸ່ນແຫ່ງປັດສະຄາແມ່ນເລືອດອັນຊົງຄຸນຄ່າຂອງເຮົາ, ຄືເລືອດອັນບໍລິສຸດຂອງພະເຢຊູ, ໄດ້ໃຫ້ຄວາມໝາຍເຊັ່ນນີ້. ໃນເລື່ອງນີ້, ພວກເຮົາໄດ້ເຫັນມານາທີ່ຕົກລົງມາຈາກສະຫວັນ, ແລະ ພະເຢຊູຊົງກ່າວວ່າ, ພະອົງເອງຊົງເປັນເຂົ້າຈີ່ແຫ່ງຊີວິດທີ່ໄດ້ລົງມາຈາກສະຫວັນ. ໃນພະຄຳໂຢຮັນບົດທີ 6 ນັ້ນ ໄດ້ອະທິບາຍໂດຍປຽບທຽບວ່າ ພະອົງຊົງເປັນອາຫານແຫ່ງຊີວິດ. ຜູ້ທີ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ ກໍມີຊີວິດອັນຕະຫຼອດໄປເປັນນິດ. ແລະ ກ່ຽວກັບເລື່ອງນີ້, ໃນພະຄຳມັດທາຍບົດທີ 26 ໄດ້ຊົງໃຫ້ຄຳຕອບແລ້ວ. ສິ່ງໃດຄືເນື້ອກາຍຂອງບຸດມະນຸດ? ເຂົ້າຈີ່ແຫ່ງປັດສະຄາ. ແລະ ສິ່ງໃດທີ່ແທນໃຫ້ເລືອດຂອງພະອົງ? ສິ່ງນັ້ນໝາຍເຖິງເຫຼົ້າອະງຸ່ນແຫ່ງປັດສະຄາ. ສິ່ງໃດທີ່ພະອົງຊົງສັນຍາວ່າຈະໃຫ້ແກ່ຜູ້ທີ່ກິນປັດສະຄາ? ຊົງກ່າວວ່າຊີວິດອັນຕະຫຼອດໄປເປັນນິດ. ນີ້ແມ່ນເຂົ້າຈີ່ທີ່ມີຊີວິດອັນແທ້ຈິງ, ເຊິ່ງຊົງປະທານໃຫ້ຈາກສະຫວັນ, ໄດ້ສະແດງອອກດັ່ງເຊັ່ນນີ້. ເຫດສະນັ້ນ, ໂດຍການກິນເຂົ້າຈີ່ ແລະ ດື່ມເຫຼົ້າອະງຸ່ນແຫ່ງປັດສະຄາທີ່ພະອົງໄດ້ຊົງປະທານໃຫ້, ໃນທີ່ສຸດ, ຂ້າພະເຈົ້າ ແລະ ພວກທ່ານກໍຈະກາຍເປັນລູກຂອງພະເຈົ້າໄດ້. ເວົ້າອີກຢ່າງໜຶ່ງວ່າ, ມື້ທີ່ພວກເຮົາໄດ້ຮັບເນື້ອກາຍ ແລະ ເລືອດອັນບໍລິສຸດຂອງພະເຈົ້າ, ແມ່ນເທດສະການປັດສະຄາແມ່ນຫຼືບໍ່? ສະນັ້ນພະເຈົ້າໄດ້ຊົງກ່າວວ່າ, ພວກທ່ານຢູ່ໃນເຮົາ, ໄດ້ສະແດງອອກເຊັ່ນນີ້. ເມື່ອເຈົ້າຜ່ານຜ່ານ້ຳ ແລະ ເມື່ອເຈົ້າຜ່ານຜ່າໄຟ, ເຮົາຈະປົກປ້ອງຮັກສາເຈົ້າ. ດັ່ງນັ້ນແຫຼະ, ໄພພິບັດທັງໝົດຈະຜ່ານເວັ້ນພວກເຈົ້າໄປ. ພັນທະສັນຍານີ້, ພະເຈົ້າໄດ້ຊົງຮັບປະກັນພວກເຮົາດ້ວຍພັນທະສັນຍາອັນຊົງຄຸນຄ່ານີ້ສະເໝີ, ບໍ່ແມ່ນບໍ? ພວກທ່ານ ແລະ ຂ້າພະເຈົ້າຄວນຂອບພະຄຸນ ແລະ ຖວາຍພະກຽດແກ່ພະເຈົ້າຢູ່ສະເໝີ, ທີ່ຊົງອະນຸຍາດໃຫ້ພວກເຮົາກິນອາຫານທີ່ພະເຈົ້າຊົງປະທານໃນທຸກໆປີ. ເມື່ອພວກເຮົາປະກາດແກ່ທຸກຄົນວ່າ ພວກເຮົາຕ້ອງປະຕິບັດຕາມປັດສະຄາທີ່ບໍລິສຸດ, ຜູ້ຄົນທັງຫຼາຍຈະມີປະຕິກິລິຍາແນວໃດ? ພວກເຂົາຕອບກັນວ່າ, ຂ້ອຍໄປໂບດດົນນານແລ້ວ. ປັດສະຄານີ້ປະຕິບັດຕາມໃນເດືອນ 6 ແມ່ນບໍ? ເປັນຫຍັງພວກເຂົາຈຶ່ງຕອບແບບນັ້ນ? ເພາະວ່າບໍ່ເຄີຍໄດ້ຍິນ ຫຼື ເຫັນກ່ຽວກັບປັດສະຄາເລີຍ. ແຕ່ວ່າສຳລັບທຸກໆຄົນ, ຜູ້ທີ່ກິນເຂົ້າຈີ່ແຫ່ງຊີວິດທີ່ມາຈາກສະຫວັນນີ້ ຈະເປັນແນວໃດ? ຈະໄດ້ຮັບຊີວິດນິລັນ. ພະເຢຊູໄດ້ຊົງອະທິບາຍວ່າ, ມີພຽງແຕ່ຜູ້ທີ່ກິນເຂົ້າຈີ່ແຫ່ງຊີວິດເທົ່ານັ້ນ ທີ່ສົມຄວນຈະເຂົ້າສູ່ອານາຈັກສະຫວັນຊົ່ວນິລັນໄດ້. ເຖິງແມ່ນວ່າພວກເຂົາກ່າວວ່າເຊື່ອໃນພະເຢຊູກໍຕາມ, ແຕ່ບໍ່ໄດ້ເຊື່ອຟັງ ແລະ ປະຕິບັດຕາມເລື່ອງທີ່ພະເຢຊູລະບຸໄວ້ຢ່າງຈະແຈ້ງ. ພວກເຂົາໜ້າສົງສານຫຼາຍສ່ຳໃດ! ກົງກັນຂ້າມ, ດັ່ງທີ່ພວກເຮົາມີຕາທີ່ສາມາດເບິ່ງເຫັນໄດ້, ຫູທີ່ສາມາດໄດ້ຍິນ ແລະ ຈິດໃຈທີ່ເຂົ້າໃຈໄດ້, ພວກເຮົາໄດ້ຮັບພະພອນຫຼາຍສ່ຳໃດ! ແຕ່ວ່າພວກທ່ານຊ່າງບໍ່ໂຊກດີແທ້ໆ, ຕາຂອງພວກທ່ານເບິ່ງເຫັນ ແລະ ຫູຂອງພວກທ່ານຍິນໄດ້. ສະນັ້ນ, ຄຣິສຕະຈັກທັງຫຼາຍໃນປັດຈຸບັນນີ້ ເປັນຫຍັງຈຶ່ງບໍ່ຮູ້ຈັກມານາແຫ່ງຊີວິດ? ໃນໂລກນີ້ໄດ້ມີນັກວິຊາການກ່ຽວກັບພະຄຳພີ, ບັນດາໂຮງຮຽນສອນສາສະໜາ, ບັນດາສາດສະດາຈານ ແລະ ບັນດາຜູ້ຊ່ຽວຊານເລື່ອງເທວະວິທະຍາເປັນຈຳນວນຫຼວງຫຼາຍຈົນນັບບໍ່ຖ້ວນ. ເປັນຫຍັງພວກເຂົາຈຶ່ງບໍ່ຮູ້ຈັກປັດສະຄາເລີຍ? ຄວາມຈິງແລ້ວ, ນັ້ນເປັນເລື່ອງປົກກະຕິ. ໃນປີ ຄ.ສ. 325 ປັດສະຄາໄດ້ຖືກລຶບລ້າງໄປໂດຍຊາຕານ ໂດຍຜ່ານກອງປະຊຸມນີເຄອາ ແລະ ກໍບໍ່ໄດ້ມີການປະຕິບັດຕາມມາເປັນເວລາດົນນານເທິງແຜ່ນດິນໂລກນີ້. ດັ່ງທີ່ເທດສະການປັດສະຄາໄດ້ສູນຫາຍໄປຈາກໂລກນີ້, ພະເຈົ້າຊົງຕ້ອງການຢາກປະທານອາຫານແຫ່ງຊີວິດໃຫ້ແກ່ບັນດາລູກຂອງພະອົງດ້ວຍຫຼາຍວິທີ. ເຫດສະນັ້ນ, ພະເຈົ້າໄດ້ຊົງເຮັດແນວໃດ? ໃນປຶ້ມພະຄຳເອຊາຍາບົດທີ 25 ມີກ່າວວ່າ ເປັນອາຫານທີ່ດີເລີດ ແລະ ໃນປຶ້ມພະຄຳພະນິມິດເວົ້າວ່າ ເປັນອາຫານທີ່ຖືກເຊື່ອງຊ້ອນໄວ້. ຂໍໃຫ້ເບິ່ງໃນພະນິມິດບົດທີ 2 ນຳກັນ. ພະນິມິດບົດທີ 2 ຂໍ້ທີ 17. ໃຜມີຫູຟັງ, ຈົ່ງຟັງຂໍ້ຄວາມທີ່ພະວິນຍານກ່າວແກ່ຄຣິສຕະຈັກທັງຫຼາຍ. ສຳລັບຜູ້ທີ່ມີໄຊຊະນະ, ເຮົາຈະເອົາຫຍັງໃຫ້? ເອົາມານາທີ່ເຮົາເຊື່ອງໄວ້ໃຫ້ແກ່ພວກເຂົາ. ແລະ ພະອົງຈະຊົງໃຫ້ຫຍັງອີກ? ເຮົາຈະໃຫ້ແຕ່ລະຄົນໄດ້ມີຫີນຂາວ. ຫີນຂາວນີ້ ອີງຕາມພະຄຳໃນ 1 ເປໂຕ ບົດທີ 2 ຂໍ້ທີ 4 ໝາຍເຖິງຫຍັງ? ຫີນຂາວນັ້ນໝາຍເຖິງພະເຢຊູຄຣິດ ແລະ ມານາເດ? ກໍເຊັ່ນດຽວກັນ, ມານາແມ່ນຫຍັງ? ເຮົາເປັນເຂົ້າຈີ່ທີ່ລົງມາຈາກສະຫວັນ, ຄືມານາ. ພະເຢຊູຊົງກ່າວເຊັ່ນນັ້ນຢ່າງຊັດເຈນ. ເຮົາຈະເອົາມານາທີ່ເຮົາເຊື່ອງໄວ້ໃຫ້ແກ່ພວກເຂົາ. ເຮົາຈະໃຫ້ເຂົາແຕ່ລະຄົນໄດ້ມີຫີນຂາວທີ່ມີຊື່ໃໝ່ຈາລຶກໄວ້ຢ່າງບໍ່ມີຜູ້ໃດຮູ້, ນອກຈາກຜູ້ໃດ? ມານາກໍເຊັ່ນກັນ. ໃນສະໄໝກ່ອນ, ປະຊາຊົນອິດສະຣາເອນໄດ້ກິນມານາທີ່ຕົກລົງມາຈາກສະຫວັນ. ພວກທ່ານ, ພະເຈົ້າໄດ້ຊົງອະນຸຍາດໃຫ້ພວກເຮົາໄດ້ມີສິດພິເສດໃນສະໄໝນີ້. ຜູ້ທີ່ຍອມຮັບສິດທິພິເສດນີ້, ພະເຈົ້າຊົງກ່າວວ່າ, ພວກທ່ານຊ່າງວ່າໂຊກດີແທ້ໆ, ຕາຂອງພວກທ່ານເບິ່ງເຫັນ ແລະ ຫູຂອງພວກທ່ານຍິນໄດ້. ພວກທ່ານໄດ້ຮັບພະພອນດັ່ງເຊັ່ນນັ້ນ, ພວກເຮົາຊ່າງໂຊກດີຫຼາຍສ່ຳໃດ! ແລະ ໃນທີ່ນີ້, ສຳລັບມານາທີ່ເຊື່ອງຊ້ອນໄວ້ ຈະຊົງເຮັດແນວໃດ? ຈະຊົງປະທານໃຫ້. ດັ່ງຫົວຂໍ້ເທດສະໜາໃນມື້ນີ້ກ່າວວ່າ, ໃຜຊົງປະທານອາຫານໃຫ້? ພະເຈົ້າຊົງປະທານໃຫ້. ເນື່ອງຈາກວ່າມີພຽງແຕ່ພະເຈົ້າເທົ່ານັ້ນທີ່ຊົງປະທານໃຫ້ໄດ້. ໃນສະໄໝນີ້, ພະເຢຊູຄຣິດ ຜູ້ຊົງເປັນຄວາມຈິງຂອງມານາ ໄດ້ຊົງປາກົດເພື່ອເຮັດໃຫ້ພວກເຮົາຄືບັນດາລູກ ຮູ້ຈັກຄວາມຈິງແຫ່ງຊີວິດ, ເຊິ່ງໄດ້ຖືກເຊື່ອງຊ້ອນໄວ້ເປັນເວລາດົນນານ. ໄດ້ຊົງເຮັດແນວໃດ? ພະອົງໄດ້ຊົງເປີດເຜີຍ. ພະອົງໄດ້ຊົງປາກົດຕົວແກ່ພວກເຮົາ ພ້ອມດ້ວຍເຂົ້າຈີ່ແຫ່ງປັດສະຄາ ແລະ ເຫຼົ້າອະງຸ່ນແຫ່ງປັດສະຄາ, ແມ່ນຫຼືບໍ່? ປັດຈຸບັນນີ້, ພວກເຮົາໄດ້ກິນເຂົ້າຈີ່ປັດສະຄາ ແລະ ເຫຼົ້າອະງຸ່ນແຫ່ງປັດສະຄາ. ແມ່ນໃຜຊົງປາກົດແກ່ພວກເຮົາ ແລະ ໝາຍຄວາມວ່າຫຍັງ? ໝາຍຄວາມວ່າພະເຈົ້າໄດ້ຊົງປາກົດແກ່ພວກເຮົາ, ບໍ່ແມ່ນບໍ? ມານາແມ່ນອາຫານທີ່ພຽງແຕ່ພະເຈົ້າເທົ່ານັ້ນໃຫ້ໄດ້. ແນ່ນອນວ່າອາຫານນີ້ບໍ່ສາມາດໃຫ້ໄດ້ໂດຍມະນຸດ. ອາຫານນີ້ແມ່ນມາຈາກສະຫວັນ. ນັ້ນຈຶ່ງເປັນເຫດຜົນທີ່ພະເຢຊູຊົງກ່າວວ່າ, ເຮົາເປັນເຂົ້າຈີ່ແຫ່ງຊີວິດທີ່ລົງມາຈາກສະຫວັນ. ເຫດສະນັ້ນ, ຖ້າມີບາງຄົນໄດ້ນຳເອົາມານາທີ່ເຊື່ອງຊ້ອນໄວ້ມາໃຫ້ແກ່ພວກເຮົາໃນສະໄໝສຸດທ້າຍນີ້, ລາວຜູ້ນັ້ນແມ່ນໃຜ? ຄວາມໝາຍອັນແທ້ຈິງຂອງມານາທີ່ປາກົດນັ້ນແມ່ນຫຍັງ? ປັດສະຄາແມ່ນຫຼືບໍ່? ຖ້າມີໃຜບາງຄົນທີ່ເປີດເຜີຍປັດສະຄາ ຄືຄວາມຈິງແຫ່ງຊີວິດ ແລະ ນຳພາພວກເຮົາກິນເຂົ້າຈີ່ແຫ່ງປັດສະຄາ ແລະ ເຫຼົ້າອະງຸ່ນແຫ່ງປັດສະຄາ, ຜູ້ນັ້ນແມ່ນໃຜ? ຜູ້ນັ້ນຊົງເປັນພະເຈົ້າ. ຖ້ານັ້ນເປັນຄວາມຈິງ, ຂໍໃຫ້ພວກເຮົາເບິ່ງໃນເອຊາຍາບົດທີ 25 ຂໍ້ທີ 6. ເບິ່ງໃນພະຄຳຂໍ້ທີ 6. ທີ່ເທິງພູ, ພູໃນທີ່ນີ້ແມ່ນໝາຍເຖິງພູໃດ? ໝາຍເຖິງພູຊີໂອນ. ທີ່ເທິງພູຊີໂອນບ່ອນນີ້, ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ຈະຕຽມງານກິນລ້ຽງໃຫຍ່ສຳລັບຊົນຊາດທັງໝົດໃນໂລກ. ຄືງານກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ ໄດ້ກ່າວໄວ້ດັ່ງເຊັ່ນນີ້. ໃນທີ່ນີ້ບໍ່ໄດ້ປາກົດມີຄຳວ່າເຂົ້າຈີ່, ແຕ່ໃນທີ່ນີ້ສາມາດເຫັນໄດ້ວ່າປາກົດມີເຫຼົ້າອະງຸ່ນເປັນອົງປະກອບ. ໃນທີ່ນີ້ບໍ່ໄດ້ປາກົດມີຄຳວ່າເຊື່ອງໄວ້, ໄດ້ພັນລະນາວ່າດີເລີດແທນ. ໃນພະນິມິດບົດທີ 2 ໄດ້ມີຂຽນໄວ້ວ່າມານາທີ່ເຊື່ອງໄວ້. ຢ່າງໃດກໍຕາມ, ໃນເອຊາຢາມີຂຽນວ່າ ການກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ. ໃນງານກິນລ້ຽງນີ້, ພະອົງຈະຍົກຍ້າຍຄວາມທຸກໂສກ ເຊິ່ງເປັນດັ່ງເມກປົກຄຸມເທິງຊົນຊາດທັງໝົດນັ້ນໃຫ້ໜີໄປໃນທັນທີ. ພະເຈົ້າແຫ່ງຈັກກະວານຈະທຳລາຍຫຍັງຕະຫຼອດໄປ? ດ້ວຍເຫຼົ້າອະງຸ່ນທີ່ດີເລີດ, ພະອົງຈະທຳລາຍຄວາມຕາຍຕະຫຼອດໄປ. ໃນປຶ້ມທັງ 66 ເຫຼັ້ມຂອງພະຄຳພີ, ເຫຼົ້າອະງຸ່ນໃດທີ່ໃຫ້ຊີວິດນິລັນແກ່ພວກເຮົາໂດຍທຳລາຍຄວາມຕາຍຕະຫຼອດໄປ? ເຫຼົ້າອະງຸ່ນປະເພດໃດທີ່ພະເຈົ້າຊົງບັນຈຸຄຳໝັ້ນສັນຍານີ້ໃສ່? ເຫຼົ້າອະງຸ່ນແຫ່ງປັດສະຄາ. ນີ້ແມ່ນຄຳໝັ້ນສັນຍາຫຍັງ? ຈອກນີ້ແມ່ນຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ, ເພື່ອການບາບຈະໄດ້ຮັບອະໄພ, ແມ່ນຫຼືບໍ່? ແລະ ຊົງກ່າວວ່າ, ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ຊົງໃຫ້ຊີວິດອັນຕະຫຼອດໄປເປັນນິດ, ໝາຍຄວາມວ່າຈະທຳລາຍຄວາມຕາຍຕະຫຼອດໄປ. ມີຄວາມໝາຍເຊັ່ນນີ້ແມ່ນບໍ່? ມີຄວາມໝາຍດຽວກັນໃນເອຊາຢາບົດທີ 25 ທີ່ມີກ່າວໄວ້ວ່າ ພະອົງຈະທຳລາຍຄວາມຕາຍຕະຫຼອດໄປ. ໃນໂຢຮັນບົດທີ 6 ໄດ້ກ່າວໄວ້ວ່າ ພະອົງຈະມອບຊີວິດອັນຕະຫຼອດໄປເປັນນິດ. ພະເຈົ້າແຫ່ງຈັກກະວານຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະຜູ້ເປັນເຈົ້າເອງໄດ້ກ່າວດັ່ງນີ້ແຫຼະ. ເມື່ອເຫດການນີ້ເກີດຂຶ້ນ, ທຸກຄົນກໍຈະເວົ້າວ່າ, ພະອົງເປັນໃຜ? ເປັນພະເຈົ້າຂອງຂ້າພະອົງທັງຫຼາຍ. ພະອົງຈະຊົງມອບມານາທີ່ເຊື່ອງໄວ້ ແລະ ນຳເອົາເຂົ້າຈີ່ກັບເຫຼົ້າອະງຸ່ນແຫ່ງປັດສະຄາ, ຄຳໝັ້ນສັນຍາໃໝ່ທີ່ຖືກເຊື່ອງຊ້ອນໄວ້ນັ້ນ ມາໃຫ້ແກ່ພວກເຮົາ. ອາຫານທີ່ຊົງປະທານ, ນີ້ແມ່ນອາຫານທີ່ພະເຈົ້າຊົງປະທານ. ຖ້າພວກເຮົາຮູ້ຈັກອາຫານທີ່ຊົງປະທານ, ພວກເຮົາກໍສາມາດຄົ້ນພົບພະເຈົ້າ, ຜູ້ທີ່ຊົງປະທານອາຫານໃຫ້ພວກເຮົາໄດ້ຢ່າງງ່າຍດາຍ, ບໍ່ແມ່ນບໍ? ພຽງແຕ່ຜູ້ໃດທີ່ສາມາດໃຫ້ອາຫານນີ້ແກ່ພວກເຮົາໄດ້? ບໍ່ມີຜູ້ອື່ນອີກ, ເພາະວ່າມີພຽງແຕ່ພະເຈົ້າເທົ່ານັ້ນ. ໃນປັດຈຸບັນນີ້, ມີຄົນຄຣິສຕຽນຢ່າງຫຼວງຫຼາຍ ແລະ ນັກເທວະວິທະຍາຢ່າງຫຼວງຫຼາຍ. ບໍ່ວ່າຈະມີຈຳນວນຫຼາຍປານໃດກໍຕາມ, ພວກເຮົາຕ້ອງສະຫຼອງປັດສະຄາແຫ່ງຄຳໝັ້ນສັນຍາໃໝ່. ຖ້າບໍ່ດັ່ງນັ້ນ, ພວກເຮົາຈະບໍ່ສາມາດຮັບຊີວິດນິລັນໄດ້. ມີໃຜບໍ່ທີ່ເວົ້າດັ່ງເຊັ່ນນີ້? ພະຄຳພີໄດ້ສະແດງໃຫ້ເຫັນເຖິງປາກົດການນີ້ວ່າແນວໃດ? ໄດ້ບັນທຶກໄວ້ວ່າເຊື່ອງໄວ້. ເນື່ອງຈາກວ່າພະເຈົ້າໄດ້ຊົງເຊື່ອງຊ້ອນໄວ້, ຈຶ່ງບໍ່ມີໃຜສາມາດຄົ້ນພົບໄດ້. ພຽງແຕ່ພະເຈົ້າເທົ່ານັ້ນຊົງສະເດັດມາ ແລະ ຄົ້ນພົບໄດ້. ໃນປັດຈຸບັນນີ້, ພວກເຮົາໄດ້ຮັບມານາທີ່ຊົງປະທານ ແລະ ໄດ້ຮັບຕາປະທັບເປັນປະຊາຊົນແຫ່ງສະຫວັນ ແລະ ໄດ້ນຳພາໄປສູ່ປັດສະຄາແຫ່ງຄຳໝັ້ນສັນຍາໃໝ່. ດັ່ງນັ້ນ, ພວກເຮົາຈຶ່ງສາມາດເຂົ້າສູ່ສະຫວັນໄດ້. ໃຜທີ່ຊົງນຳພາພວກເຮົາມາສູ່ຊີໂອນ? ແມ່ນໃຜຊົງເປັນພະເຈົ້າ, ອົງຊົງລິດຍິ່ງໃຫຍ່? ພະອົງແມ່ນພະເຈົ້າພະບິດາອັນສັງຮົງ, ພະມານດາຂອງພວກເຮົາ. ພະບິດາ ແລະ ພະມານດາຊົງໃສ່ໃຈ ແລະ ຊົງຮັກບັນດາລູກຄືພວກເຮົາຫຼາຍທີ່ສຸດ. ຊົງນຳພາມາສູ່ຄວາມຈິງ, ປັດສະຄາແຫ່ງຄຳໝັ້ນສັນຍາໃໝ່ນີ້. ຊົງອະນຸຍາດໃຫ້ພຽງແຕ່ພວກເຮົາຄືບັນດາລູກແຫ່ງຊີໂອນເທົ່ານັ້ນທີ່ສາມາດກິນໄດ້. ຂໍຈົ່ງມີກຳລັງໃຈ ແລະ ພວກເຮົາຈົ່ງກິນອາຫານທີ່ພະເຈົ້າຊົງປະທານໃຫ້ຢູ່ສະເໝີ. ພະເຈົ້າໄດ້ຊົງສັນຍາເຖິງຄວາມພົ້ນ ແລະ ອານາຈັກສະຫວັນອັນຊົ່ວນິລັນແກ່ພວກເຮົາແລ້ວ. ຂ້າພະເຈົ້າຫວັງວ່າຄອບຄົວແຫ່ງຊີໂອນຂອງພວກເຮົາທັງໝົດຈະດຳເນີນຊີວິດຢ່າງຊົມຊື່ນຍິນດີ ແລະ ເຂັ້ມແຂງຂຶ້ນໃນຄວາມສຸກ ແລະ ຄວາມຊົມຊື່ນຍິນດີຢ່າງລ່າເລີງນີ້. ຂໍໃຫ້ພວກເຮົາຈົ່ງຖວາຍສະຫງ່າລາສີ ແລະ ຂອບພະຄຸນຍິ່ງໆຂຶ້ນແກ່ພະບິດາ ແລະ ພະມານດາຂອງພວກເຮົາ ສຳລັບພະເມດຕາອັນຍິ່ງໃຫຍ່ທີ່ຊົງນຳພາພວກເຮົາໄປສູ່ຄວາມຈິງປັດສະຄາແຫ່ງຄຳໝັ້ນສັນຍາໃໝ່. ເມື່ອພະຄຳພີໄດ້ພິສູດກ່ຽວກັບພະເຈົ້າຫຼາຍຢ່າງເຊັ່ນນີ້, ພວກເຮົາຢ່າໄດ້ສົງໄສ, ແຕ່ຂໍຈົ່ງພິຈາລະນາດ້ວຍຄວາມເຊື່ອ. ນີ້ແມ່ນພະເຈົ້າຂອງພວກເຮົາຢ່າງແນ່ນອນ. ຖ້າພະອົງບໍ່ແມ່ນພະເຈົ້າ, ພະອົງຈະບໍ່ຊົງສາມາດໃຫ້ອາຫານນີ້ແກ່ພວກເຮົາໄດ້. ດ້ວຍຄວາມເຊື່ອທີ່ໝັ້ນຄົງດັ່ງເຊັ່ນນີ້, ຂ້າພະເຈົ້າຂໍຈາກໃຈຈິງແກ່ຄອບຄົວແຫ່ງຊີໂອນຂອງພວກເຮົາ. ຈົ່ງຖວາຍສະຫງ່າລາສີແກ່ພະບິດາອັນສັງຮົງ ແລະ ພະມານດາແຫ່ງສະຫວັນ ເຢຣູຊາເລັມໃໝ່ຍິ່ງໆຂຶ້ນ. ຂ້າພະເຈົ້າຂໍຈົບເທດສະໜາໃນເວລານີ້. ຂໍຂອບໃຈ.